ອັນນີ້ເຮົາວ່າເປັນໂລພຸ້ນລະນີ້ນະ. ປາດ ປາດເຄິ່ງ ປາດເຄິ່ງ. ມັນຈະງາມ. ຢຸດ ຜູ້ໃດເຂົ້າມາສວນນີ້ ຜັດ ຜັດນີ້ ບໍ່ໃສ່ນ້ຳເດີ. ແມ່ນ ເຮົາບໍ່ໄດ້ ຂ້ອຍຜັດ ຂ້ອຍບໍ່ໃສ່ນ້ຳ. ໂດຍ ສະບາຍດີເດີພີ່ນ້ອງເດີ. ມື້ນີ້ບ່າວເກັ່ງມາທາງດິນຈັດສັນຕາມໃຈພີ່ນ້ອງ ມາຫາແນວເມືອອ່ອມໃສ່ຊີ້ນໃສ່ຫຍັງກ່ອນບັດນີ້ ເກັບໝາກເຜັດກ່ອນ ເພິ່ນເກັບໝາກເຜັດ ພໍແລ້ວ. ໂດຍ ສະບາຍດີເດີພີ່ນ້ອງ ສະບາຍດີຍາມແລງ. ພໍດີພາກັນມາລອຍເຄື່ອງປູກ ເອົາກະເປົາມາໃສ່ອັນນີ້ ຈັ່ງບໍ່ເຫັນເນາະ ສີດຳ ບໍ່ເຫັນ. ອັນນີ້ຊິເປັນຕົ້ນໝາກເຜັດໃຫຍ່ພີ່ນ້ອງ ໃຫຍ່ເລີຍ ແຕ່ຄືບໍ່ມີໝາກ. ທັນໄດ້ເປັນ ກຳລັງເປັນດອກ. ແມ່ນບໍ່? ມັນບໍ່ມີໝາກຕົວນີ້ຫະ. ເອີ ມີຢູ່ ມັນກຳລັງຂຶ້ນ. ອ້າວ ຄືຊິດົກເບິ່ງແດ່ ປ້າ ຫຼາຍເລີຍນີ້ ແຕ່ມັນຍັງໜ່ວຍນ້ອຍໆ. ປ້າ ຕົ້ນນີ້ແຮງຊິດົກຄັກນີ້ ເອົາຝຸ່ນມາໃສ່ນີ້ ກຳລັງເປັນໝາກ. ນີ້ຈະເບິ່ງໃຫ້ໝາກມັນນະ ໄດ້ໝາກມັນສີ່ຢູ່ເນາະ. ອໍ ຄືຊິດົກເນາະ. ແມ່ນ ເຮົາກໍກຳລັງເວົ້າວ່າບໍ່ມີໝາກ. ເຕັມຢູ່ ບໍ່ມີໃສ່ພຸ້ນ. ແມ່ນ ດອກກໍເຕັມ ງາມເນາະ ໝາກມັນນີ້. ໂອ້ ຕົ້ນໝາກເຂືອອັນເອິກນັ້ນກໍຢູ່ນອກພຸ້ນ ເຄືອຂ່າຍ. ພໍດີອັນເພິ່ນເທ ແບບເທທາງຂ້າງເຮືອນຫັ້ນນະພີ່ນ້ອງ ແລ້ວກໍເລີຍວ່າ ພໍດີເຮົາມາເກັບອັນຜັກ ເພາະວ່າຫຼາຍຢ່າງຢູ່ພີ້ກະ ພໍດີມີກະເປົາ ແຈ້ງເຜັດ ເລີຍວ່າໃສ່ເລີຍ ມີແຕ່ໝາກເຜັດຫັ້ນແຫຼະ ເດ້ ໝາກເຜັດດິບນະມັນແຊບພີ່ນ້ອງ. ເພິ່ນວ່າໃສ່ແກງໜໍ່ໄມ້. ແມ່ນ ແລ້ວກະຊິມາເອົາໝາກຜັກແດ່ໄປໄວ້ອັນໃສ່ເອັນ ພໍດີເຮົາຊື້ເອັນງົວພີ່ນ້ອງ ບໍ່ແມ່ນຊີ້ນສົດມັນເນາະ ແຕ່ວ່າຊີ້ນນະມີຢູ່ໜ້ອຍໜຶ່ງ ຖ້າຊື້ຫຼາຍແລ້ວມັນແພງອີ່ຫຼີພີ່ນ້ອງ ໄວ້ໃຫ້ແມ່ເຖົ້າປີ້ງ. ກະພໍດີເດ້ ອ່ອມກັນ ເອົາເອັນລະ ຊື້ເອັນເອົາ ມັນຈັ່ງໄດ້ຫຼາຍ ໂລໜຶ່ງນະ 100 ປາຍເອັນນະ ແຕ່ວ່າເຮົາເອົາໜ້ອຍດຽວ ເອົາສ່ຳເງິນເຮົາ. ອໍ ພີ່ນ້ອງ ຕົ້ນໝາກມ່ວງງາມໆ ໂອ້ໂຫ ເພິ່ນເອີ້ນຕົ້ນໝາກມ່ວງຫຍັງ ຄ້າຍຄືໝາກມ່ວງຕົ້ນນີ້ແຫຼະ ກະຍັງຊິບໍ່ທັນໄດ້ອັນນັ້ນປານໃດ ກະເລີ່ມໄວ້ແຕ່ລະຢ່າງເນາະ ເກັບກວາດໄປຫັ້ນແຫຼະ. ອໍ ນີ້ໝາກແລ້ວນີ້ ໝາກມ່ວງເຕ້ຍຈັກເນາະ ຄືໝາກໄວແທ້. ແມ່ນ ນີ້ ມີໝາກເລີຍ ເປັນໝາກມ່ວງເຮົາຊື້ມາ ໝາກມ່ວງຕໍນະ ເຕ້ຍເບິດ. ເອີ ເປັນຕອນເດ້ ພໍໄດ້ອັນມີຮົ່ມ ແມ່ນ ເຮົາມາປູກກັນເນາະ ກະຊິພໍດີ ປະມານສູງສຸດທີ່ເຄີຍເຫັນມາ ຫຼັງຄາເຮືອນເຮົາ. ຖ້າວ່າມັນຂຶ້ນສູງ ເຮົາກໍເອົາຕຽງເອົາຫຍັງມານັ່ງຫຼິ້ນເຢັນ. ແມ່ນ ພໍດີຮົ່ມແລ້ວໝາກມ່ວງອັນນີ້ ເຮົາຕ້ອງຫາປູກເອົາ ເພາະວ່າດິນແບບນີ້ມັນບໍ່ມີຕົ້ນໄມ້ເດ້ ກໍສະດວກສະບາຍຢູ່. ນີ້ພີ່ນ້ອງ ບັນຍາກາດທາງນີ້ ຊິມາເບິ່ງໝາກຜັກໄດ້ບັດນີ້ ໃສ່ກະເປົາເລີຍແຫຼະ ມັນຈັ່ງບໍ່ມີໃຜເຫັນເນາະ. ບັນຍາກາດທາງໜ້າທາງ ທາງນັ້ນຊິເປັນສວນຢາງເພິ່ນເຕັມເລີຍພີ່ນ້ອງ. ເພິ່ນເທແລ້ວເນາະ ຄັກ ແຕ່ວ່າມັນໜາແຫຼະພີ່ນ້ອງ ເຮົາຕ້ອງເທໜາໆ. ແມ່ນ ສ່ຳນີ້ນະ ລົດຢຽບມັນຍັງຢາກອັນນັ້ນໃດ ມັນຢາກແຕກ ຄືຢູ່ເຮືອນນີ້ມັນບາງ ເວລາລົດຂຶ້ນໄປສົ່ງປູນຊ່ວງໜຶ່ງຫັ້ນເດ ແຕກເບິດ ຕ້ອງໄດ້ເທລຳ. ເຮົາຊິຫາເບິ່ງໜ່ວຍນ້ອຍ ພໍດີພໍດີຫັ້ນແຫຼະພີ່ນ້ອງ. ທາງອ້າຍເພິ່ນກໍເອົາອ່ອມກິນຫັ້ນແຫຼະ ເພິ່ນກໍຢູ່ພີ້ກະເດ້ ໜ່ວຍນີ້ນະໃຫຍ່ໆ ຜັກຫອມພີ່ນ້ອງ ໃສ່ແກງໜໍ່ໄມ້ໄດ້ເດ້ນີ້. ເອີ ນີ້ໆ ຍອດມັນນີ້. ຕົວນີ້ນະ ເອົາ ເອົາໜ່ວຍໃດ ເອົາໜ່ວຍນ້ອຍແລ້ວ ບໍ່ເອົາໃຫຍ່ຫຼາຍ. ໜ່ວຍນີ້ກໍໃຫຍ່ນີ້ ແຕ່ໜ່ວຍໃຫຍ່ເນາະ ບໍ່ແມ່ນ 2 ໂລບໍ່ຕົວນີ້. ປ້າ ໃຫຍ່ອີ່ຫຼີຕົວນີ້ເນາະ ກວ່າເລີຍ 2 ໂລ. ເຈົ້າຂອງມັນໄປໃສເນາະ ເອົາໜ່ວຍນີ້ຊະບໍ່ ເອົາກະສອບສວບເອົາເລີຍ. ບໍ່ເຫັນດອກເນາະ ກະເປົາດຳຊ້ຳ. ມາເບິ່ງທາງນີ້ເດີແປັບໜຶ່ງເດີ. ຫາເອົາ ກະວ່າມັນບໍ່ໃຫຍ່ປານໃດ. ບໍ່ມີ ທາງນີ້ຫາກະຂຶ້ນ ເອີ ແບບລາມໄປຕາມຫົວເລີຍເນາະ. ຍອດມັນນີ້ຄືຊິແຊບເຮົາວ່າ ແກງໃສ່ໜໍ່ໄມ້ເດ້. ກິນໄດ້ບໍ່? ກິນໄດ້ລະ ເຮົາຊິເອົາໄປປອກ ແລ້ວເຮົາຊິແກງໃສ່ໜໍ່ໄມ້. ເອີ ຄັກເນາະ ລອກຂົນມັນອອກ. ເບິ່ງບາດນີ້ ເອົາ ບໍ່ແມ່ນເຮົາຕ້ອງຕັດເອົາບໍ່ນີ້? ບໍ່ໄດ້ຕັດ ດຶງບໍ່ໄດ້ວະ ຕັດເອົາແຫຼະ ກະສອບໃສ່ແລ້ວກໍປິດເອົາແຫຼະນີ້. ອັນນັ້ນບໍ່ ປານກາງເນາະ ແນວອື່ນໃຫຍ່ໂພດ ດຶງ ບໍ່ໄດ້ ກໍບໍ່ໃຫ້ເຄືອມັນຂາດ ມັນແໜ້ນ ຫາແນວຕັດໄປ. ເອົາຫາແນວຕັດໄປ ມາເບິ່ງເທື່ອນີ້ແຫຼະນີ້ ເບິ່ງອັນນັ້ນ ມີແຕ່ໜ່ວຍໃຫຍ່ໆ ໜ່ວຍນີ້ແຮງໃຫຍ່ກວ່າ ໂອ້ຍ ເອົາປານກາງ ໃຫຍ່ກວ່າ ໃຫຍ່ກວ່າຝ່າມືໂຈມໄວ້. ຍອດມັນນີ້ແກງໃສ່ໜໍ່ໄມ້ນີ້ກໍເຂົ້າກັນຢູ່ພີ່ນ້ອງ. ເຮົາປອກເອົາຂົນມັນອອກແລ້ວເຮົາກໍແກງໃສ່. ນີ້ຊິເປັນແນວໂມ້ປູນເພິ່ນ ເພິ່ນເທ. ເອົາອັນຜ້າມາຕັດເອົາຊະ ໜ້ອຍເຕີບພີ່ນ້ອງ ສ່ຳຊິອັນນັ້ນ ສ່ຳຊິອ້ອມເນາະ. ວ້າວ ອັນນີ້ເຮົາວ່າເປັນໂລພຸ້ນລະນີ້ນະ. ວ້າວ ນີ້ແບບນີ້ແຫຼະ ມັນຍັງແໜ້ນໆຢູ່. ອັນນີ້ຫາໄດ້ສອງເທື່ອ ມັກກິນແທ້ໃດ໋. ຖ້າວ່າອ້ອມອັນນີ້ກໍກິນແລ້ວໝາກ ມັນຫອມ ມັນແຊບ. ເອົາຊິໃສ່ອັນກະເປົາໂຕນີ້ນຳ ໃສ່ກະລອງເກັດນີ້ແຫຼະເນາະ. ອັນນີ້ກໍໄດ້ ມັນຈັ່ງຖືສຳບາຍ. ແມ່ນ. ຊິເອົາຫຍັງອີກບັດນີ້? ມາເບິ່ງ ເອົາທີລະນິດ ມາເບິ່ງຜັກກ່ອນ. ເມືອໃສ່ແກງໜໍ່ໄມ້ ໃສ່ອ້ອມນຳ. ໄວ້ໃສ່ເຮັດກິນເລີຍ. ໂອ້ ຜັກບົ້ງບໍ່? ເອົາເບິ່ງຜັກ ງາມກວ່າເກົ່າ ຫຼືວ່າຊິເອົາໜ້ອຍໜຶ່ງບໍ່ ເມືອຜັດ? ກິນບໍ່? ກິນ. ຊິຜັດອີກຕິ ເຮົາຜັດບໍ່ໄດ້ເອົາແນວຕັດອີກເລີຍຕິ ຊິເອົາແນວຕັດອີກເດີຊະເດີ ມັນຈັ່ງແຕກໜໍ່ງາມ. ເຮົາຕັດແລ້ວມັນ ພຽງມັນບໍ່ຕິດເຊື້ອ ມັນຊິແຕກກວ່າເກົ່າ. ໂອ້ ຕົວບ່ອນຕັດນີ້ມັນກໍແຕກຂຶ້ນໃໝ່ໝົດລະ. ງາມໆ ພີ່ນ້ອງ. ປ້າ ຜັກທາງນີ້ກໍໄດ້ ສວນຜັກນ້ອຍ ງາມ ມັນອອກ ງາມເນາະ. ເອົາຕົວມັນສູງຂຶ້ນມາກ່ອນ. ອັນນີ້ແຮງຂຽວຄັກເຕັມຫົວເລີຍ ໃບໃຫຍ່ອີ່ຫຼີ. ອ່ອນສຸດໆ. ໂອ້ ຊິໄຄກໍຈົນວ່າຂຽວປື້ອໆເລີຍ. ເພິ່ນມັກກິນຜັດຜັກບົ້ງ ຜັດໃສ່ອັນປະເພດໄຂ່ນີ້ກໍໄດ້ ຖ້າວ່າມັກກິນໄດ໋ ຫຼືວ່າຜັດທຳມະຊາດ. ເອົາ ກະວ່າພໍຜັດໄດ້ບໍ່ເອົາຫຼາຍ ບໍ່ ເອົາຜັດທຳມະຊາດລະ ຜັດທຳມະຊາດເນາະ. ແມ່ນ ໃສ່ນ້ຳມັນຫອຍທຳມະດາເຮົານີ້ແຫຼະ. ໂອ້ ໂພດເລີຍເນາະ. ເຮົານັ້ນຖ້າຢາກໃຫ້ມັນແຊບນີ້ ເຮົາເມືອແບບນີ້ນະ ເຮົາອັນເອົາມີດຊອຍໆ ປາດ ປາດເຄິ່ງ ປາດເຄິ່ງ ມັນຈະງາມ. ຢຸດ ຜູ້ໃດເຂົ້າມາສວນນີ້? ສະບາຍດີເດີ. ສະບາຍດີ. ເຮົາຕົກໃຈ ນີ້ ມັນລັກເຄື່ອງເນາະ. ປ້າ ກຳລັງກົ້ມລະ ເນາະ ໃນກະສອບນີ້ກຳລັງລັກ. ໂພດອີ່ຫຼີນີ້ຫາ. ເບິ່ງພີ່ນ້ອງ ນ້ອງສາວກັບນ້ອງເຂີຍເອົາອັນນີ້ມາ ຕົກໃຈບໍ່? ມັນຈັ່ງບໍ່ ຮະ? ຕົກໃຈບໍ່? ຕົກໃຈ. ປ້າ ພີ່ນ້ອງ ໂອ້ຍ ເຮົາກໍເວົ້າຄືກັນ ເວົ້າຫຍອກເດີພີ່ນ້ອງເດີ ເວົ້າຫຍອກ ເວົ້າຫຍອກ. ເອົາໂລດ ມັນແກ່ນີ້ຕັດໄປ. ຊິເອົາໄປຜັດອີກນີ້ ເອົາໂລດ ແບບນີ້ນະ ມັນຈັ່ງແຕກ. ຕັດມັນອອກນີ້ ຕັດ ຖ້າເຮົາເອົາຕົວນ້ອຍ ກິນບໍ່ເບິດພີ່ນ້ອງເອີຍ ຜູ້ດຽວ. ຕ້ອງເອົາ ປ້າ ລຸ້ນໄຜ່ໂຕເລີຍບໍ່ນີ້ຫາ. ບໍ່ ເອົາຂຶ້ນອີກກໍໄດ້ໜ້ອຍໜຶ່ງ. ບໍ່ ຜັດ ຜັດນີ້ ບໍ່ໃສ່ນ້ຳເດີ. ແມ່ນ ເຮົາບໍ່ໄດ້ ຂ້ອຍຜັດ ຂ້ອຍບໍ່ໃສ່ນ້ຳ ຂ້ອຍລົງຜິດເຕັກນິກໜ້ອຍໜຶ່ງພີ່ນ້ອງເອີຍ. ອໍ ຍາວນະພີ່ນ້ອງ ສ່ຳກັບເພິ່ນຂາຍຕະຫຼາດ. ແມ່ນ ສ່ຳດຽວກັນເລີຍ. ດຽວນີ້ກໍຫຼາຍເດືອນແລ້ວ ພຸ້ນ ພຸ້ນມັນອ່ອນ ສ່ຳຊິກິນ. ບໍ່ຢາກໄດ້ຕົວນີ້ ໃຫ້ມັນສູງ ໃຫ້ມັນອອກໃໝ່. ຜັດກິນຜັກບຸ້ງໄຟແດງ. ອັນນີ້ກໍ ໝາກຖົ່ວນີ້ກໍເນາະ ເກັບເອົາແລ້ວໝາກຖົ່ວມືຕຳ. ບໍ່ລະ ຊິເອົາມື້ໜ້າກ່ອນ. ກິນຕະຫຼອດຢູ່ພີ່ນ້ອງ. ມັນຢາກຕຳຈັ່ງມາເອົາ ໝາກຖົ່ວເຕັມຢູ່ ຜູ້ດຽວກິນ. ເມືອເຮືອນເຮົາກໍມາ ແມ່ເຖົ້າກໍໄຂ້ພີ່ນ້ອງເອີຍ. ແມ່ນ ບໍ່ສະບາຍປານໃດ ບໍ່ສະບາຍ. ຄັກອີ່ຫຼີເນາະ. ພໍແລ້ວ ພໍແລ້ວສ່ຳນະ ເມືອຜັດຊື່ໆ ເມືອຫຼາຍກໍເສຍດາຍ. ເອົາໄວ້ອັນໄປຜັດກິນ. ອັນນີ້ນະ ເຮົາຊິໄວ້ອີກ ໄວ້ມື້ສອງມື້ແຮງແຊບໄດ໋ໝາກອັນນີ້. ແກງໃສ່ອັນນັ້ນເດີ ໃສ່ກະດູກໝູ. ເຮົາມີເອັນ. ພີ່ນ້ອງມາເບິ່ງ ມາເອົາໄປຟັງຕູ້ຕິ. ເອົາເລືອກເອົາຢ່າງລະໜ້ອຍ ພີ່ນ້ອງ. ໝາກຫຸ່ງກໍຄືວ່າເຫຼືອງແທ້ນີ້ຫະ. ມັນເປັນນຳອັນນັ້ນບໍ່? ມັນແດດຫວາ? ໃສ່ຕູ້ໄວ້. ປ້າ ພີ່ນ້ອງເບິ່ງແດ່ ຍາງນະ ຍາງບັກຫຼາຍນີ້. ປອດສານພິດເດ້ພີ່ນ້ອງນີ້ ຢາກຮູ້ວ່າປອດສານພິດບໍ່ ແນມເບິ່ງໃບມັນ ຊິມີຮອຍບົ້ງ ບົ້ງກັດເຕັມເລີຍ. ແມ່ນຈະບໍ່ ກໍເອົາຢາຕີປວກ ມີປວກພີ່ນ້ອງ ແຖວນີ້ນະ ປວກກັດກັນເນາະ. ໝາກອີ່ຫຍັງບໍ່ອັນນີ້? ພີ່ນ້ອງຄອມເມັນບອກແດ່ເດີວ່າຫັ້ນ ປວກໄດ໋ ເຮົາຕ້ອງໃສ່ຫຍັງ? ຫຼືວ່າໃສ່ອັນ ປ້າແກ້ວວ່າໃສ່ເກືອ ວ່າຢ້ານເກືອ ວ່າຢ້ານມັນຕາຍ ຢ້ານມັນເຄັມ. ເກືອ ມັນເຄັມເດ້ ມັນບໍ່ຢູ່ ເກືອມັນບໍ່ໄດ້ໃສ່. ເກືອມັນໄດ້ບໍ່? ເອົາມີດຫັ້ນນະຕັດເອົານະ. ອັນນັ້ນ ຜ່າເອົາກໍໄດ້. ນີ້ຄືເປັນຕົວນີ້ລະ ສະອອນພີ່ນ້ອງເອີຍ. ເພິ່ນບອກວ່າຕັດອອກເລີຍແບບນີ້. ມັນຕັດເອົາໂລດ. ດຽວນີ້ເຫັນບໍ່ ໂຕຕັດນີ້ມັນກໍເກີດຢູ່ນີ້. ຕັດເລີຍ ແບບໂຕເປັນແບບນັ້ນແຫຼະ ແຮງແຊບນະ ໂຕເປັນດອກແລ້ວນະ ແກງໃສ່ໜໍ່ໄມ້ ພໍດີພາກັນໄປຫາໜໍ່ໄມ້ນີ້. ແຮງແຊບແຫຼະ ຫຼາຍເມນູເລີຍເດ້ຄ່ະ. ນີ້ຜັກອັນນີ້ກໍມີເນາະ. ຜັກຫຍັງ? ຜັກບົວລະພານີ້. ແມ່ນ. ກິນກັບອັນນັ້ນ ເວົ້າບໍ່ຖືກ ຈັກຊິເວົ້າແນວໃດ ກິນກັບຕຳບັກຫຸ່ງຫັ້ນນະ ແຊບເລີຍ. ເຮົາຊິເອົາໄປ ເອົາໄວ້ ຕຳບັກຫຸ່ງ ແລ້ວກໍກິນ ຄືບ່ອນເຮົາເຮັດກິນມື້ນັ້ນນະ. ແມ່ນ ຄັກນະ. ສ່ຳຊິກິນແລ້ວພີ່ນ້ອງ ສ່ຳນີ້ກະກິນຈົນບໍ່ທັນ. ເອົາໄວ້ເມືອໃສ່ອ່ອມໃສ່ແກງເຮົາມາແລ້ວກັນ. ຕອນແລກວ່າຊິມາວຽກ ພັດວ່າຢ້ານມັນຄ່ຳກ່ອນພີ່ນ້ອງ. ມື້ນີ້ເປັນມື້ວັນພະນີ້. ຝົນກໍຕົກລິນໄດ້ຫວ່າງເວັນນີ້. ແມ່ນ ແມ່ນບໍ່ມື້ນີ້ ເຮົາກໍບໍ່ຮູ້ເດ້. ແມ່ເຖົ້າໄດ້ເວົ້າວ່າ ວັນສິນບໍ່? ລາວເບິ່ງໜັງລາວໄດ້ຮູ້ ເຮົາເລີຍບໍ່ໄດ້ຮູ້ອີ່ຫຍັງ ຢູ່ໄປຕາມປ່າຕາມດົງນະ. ບໍ່ເອົາລົດໄຖມາ ພັດຢ້ານມັນຄ່ຳ. ແມ່ນ ເວລາເຮົາເຜື່ອຂີ່ເມືອເດ້ ແບບເຂົ້າປ່າແດ່ ກໍເລີຍບໍ່ຢາກເຂົ້າ ຢ່າດອກ ມື້ໜ້າກ່ອນ. ມັນຊ້າເນາະ ເພື່ອເມືອ ມັນຊ້າ ລົດໄຖນະ ເຮົາຊິຂີ່ໄວບໍ່ໄດ້ ພີ່ນ້ອງຕ້ອງຄ່ອຍ. FC ເພິ່ນຖາມຢູ່ວ່າ ບໍ່ໄດ້ເຫັນຂີ່ລົດໄຖດົນແລ້ວ. ຈອດຢູ່ເຮືອນ. ຄັກເລີຍ. ພໍບໍ່? ມີຄົນຂາຍຕະຫຼາດນະ ມັດ 5000. ແມ່ນແຫຼະ. ແຕ່ວ່າອັນນີ້ມັນດອກແລ້ວ ເຮົາຕ້ອງຂາຍກໍແບບຂາຍແບບເປັນຍອດງາມ ໆ. ບໍ່ ສຳລັບເຮົານະ ດອກແຮງແຊບ ໄປແກງໃສ່ໜໍ່ໄມ້ນະ. ແມ່ນ ເຮົາກິນດອກມັນກໍແຊບ. ເປັນສວນຜັກທີ່ປອດສານພິດພີ່ນ້ອງ ນະພີ່ນ້ອງ. ຖ້າວ່າເຮົາໄປຂາຍນະ ເປັນແມງນະ ເພິ່ນບໍ່ໄດ້ຊື້ໃດ. ແມ່ນ. ໃຜກໍມັກ. ເພິ່ນພັດວ່າມັນບໍ່ງາມນະເນາະ. ແມ່ນ. ແທ້ຈິງແລ້ວມັນປອດສານພິດ. ໃຜກໍຄືກັນ ຕາມຕະຫຼາດນະພີ່ນ້ອງ ເຮົາຍັງຄືກັນ ໄປຊື້ນີ້ມັນຫ່ຽວໆໜ້ອຍໜຶ່ງນີ້ບໍ່ໄດ້ເອົາເດ້ ເອົາໂຕມັນຊື່ນ. ແຕ່ວ່າດີທີ່ສຸດກໍຄືມັນຫ່ຽວມີແມງຫັ້ນແຫຼະ ມັນຈັ່ງດີຕໍ່ສຸຂະພາບເນາະ. ເປັນດອກສີຂາວ ເພິ່ນກໍເດັດໃຫ້ເຮົາ ເຮົາກິນບໍ່ໄຫວ ແລ້ວກໍເລີຍບອກບໍ່ຟ້າວເອົາໄປເດີວ່າ. ທາງຫຼັງບ່າວເກັ່ງນີ້ຍັງເຕັມຢູ່ເດ້ພີ່ນ້ອງ ມັນບັກຍາວໆໜຶ່ງ ລຸງເພິ່ນປູກໄວ້. ເຮົາຊິເອົາໄປໃສ່ຕຳກ່ອນນີ້. ໝາກບວບລະບໍ່ນີ້? ເອີ. ໝາກແຕນ. ຕັກກະແຕນມັນນີ້ແຫຼະ ເຮົາມັກກິນ ມັກກິນໄປຍັງນ້ອຍ. ອັນໄປໄຕ້ນຳເຂົາເຈົ້າແຕ່ເກົ່າຊ່ວງຍັງນ້ອຍນະ ແບບມີໝູ່ໄປໄຕ້ນຳ ມັນຢູ່ຕາມຕົ້ນມະເຂືອ. ເອີ ຕັກກະແຕນສີຂຽວ. ຢູ່ບ້ານນະ ຊິຢູ່ນຳຫຍ້າກັບພື. ແມ່ນບໍ່? ຫຼາຍນະ. ຊ່ວງຍັງນ້ອຍນະພີ່ນ້ອງ ມັນຈັ່ງແບບຮູ້ຈັກແດ່ນະ. ແມ່ເຖົ້ານັ້ນໄປເຜົາໄດ໋. ເພິ່ນກ່ຽວເຂົ້າແລ້ວ ເຮົາໄປຫາເກັບ. ເອີ ເອີ ເຫັນວ່າຈັ່ງຊີ້ນະ. ເອົາອັນນີ້ກ່ອນໜ້ອຍໜຶ່ງ ຊິເອົາອັນໄປກິນກັບຕຳ ຂອງມັກເດ້ນີ້. ໄປເໜັບໃສ່ກໍຈັກວ່າເປັນເນາະ ເພິ່ນໄປເໜັບໃສ່ນະ ເພິ່ນເອົາແນວນີ້ບໍ່? ແມ່ນ ຄືເຫັນເພິ່ນປູກຕົ້ນປະເພດພວກນີ້ ມີແຕ່ເອົາໄປເໜັບໃສ່. ເອີ ລອງເບິ່ງເນາະ ບໍ່ໄດ້ປູກຫຼາຍດອກ ໄຄແຕ່ຍາມຝົນ. ເອີ ນີ້ເດ້ ໂຕເປັນອັນນີ້ກໍມີເດ້ ເບິ່ງລອງເບິ່ງກ່ອນເດີ. ໂຕເປັນຕົ້ນນ້ອຍເພາະ ແມ່ນ ມາປູກ ນີ້ເຕັມພື້ນເລີຍນີ້. ເອີ ຫຼາຍ ອັນນີ້ເຕັມເລີຍ. ໂອເຄ ຊິເອົາຊ່ຳນີ້ແຫຼະ ມາປູກ ໃບບົວ ຕົ້ນບົວລະພາ ພີ່ນ້ອງລອງເບິ່ງ ຢູ່ເຮືອນນະ. ພໍດີລະເອົາເມືອປູກໃສ່ກະຖາງໂຕບ່ອນມັນບໍ່ມີຕົ້ນໄມ້ນະ. ເດ້ ປານໃດແຫຼະຊ່ຳນີ້ກະ ດຽວມັນກໍແຕກເອງມັນ. ເຮົາປູກໄວ້ຕາມແຄມຮົ້ວ ຊ່ວງນີ້ກໍຝົນແດ່ ບາງທີມັນເປັນ ບໍ່ເປັນກໍບໍ່ເປັນຫຍັງ. ຫາກວ່າແຖວນັ້ນນະ ມັນບໍ່ຢາກງາມພີ່ນ້ອງ ເວລາເຮົາປູກອີ່ຫຍັງ ຖ້າເກີດເອງນະງາມແທ້ໃດ໋ ຖ້າເວລາເຮົາໄປເໜັບໃສ່ນີ້ບໍ່ປານໃດ. ນີ້ ພໍແລ້ວບາດນີ້. ໄດ້ຫຼາຍຢ່າງລະ. ກິນນຳກັນພີ່ນ້ອງເອີຍ ຄັນຊິກິນນີ້ ເຮົາໄປຊື້ເພິ່ນນີ້ກະ ໂອ້ຍ ແພງພີ່ນ້ອງ ຜັກກະໄດ້ ອີ່ຫຍັງຄືກັນເນາະ. ແມ່ນ. ແຕ່ກະເຮົາກະທັງຫາທັງຊື້ ສູ້ໄປກັບລາຄາເຄື່ອງຂອງພີ່ນ້ອງ ບໍ່ໄດ້ສູ້ກັບຫຍັງດອກ. ຄ່ານ້ຳມັນນີ້ກະສຸດໆໄປເລີຍຊ່ວງນີ້ ຄິດໃສ່ແຕ່ເກົ່ານັ້ນໃສ່ 10 20 ພັນກະເນາະ ໄປສາມສີ່ເທື່ອ. ບັນຍາກາດກໍຊິຢາກມືດຄຶ້ມໜ້ອຍໜຶ່ງພີ່ນ້ອງ. ແມ່ນ. ຄືຝົນຕົກຫວ່າງໜຶ່ງນີ້. ໝາກບວບເພິ່ນນະ ພໍໄດ້ໃສ່ໃນຍອດມັນ. ມີງານບຸນບໍ່ ໄດ້ຍິນແຕ່ສຽງ. ນີ້ທາງເຮືອນແມ່ເພິ່ນກະ ໄຕ້ໄຟແລ້ວ ມັນຢາກຄ່ຳແລ້ວພີ່ນ້ອງ. ແມ່ນ. ໄຕ້ໄຟລະ ໃກ້ກັນພີ່ນ້ອງ ສະດວກສະບາຍຢູ່. ຜ່ານໄປດິນຕອນໜຶ່ງ. ແມ່ນ. ໄປຫາເລາະເບິ່ງໂຕອື່ນ. ໃສ່ກະເປົາໄວ້ກ່ອນ. ໝາກອັນນີ້ກໍກຳລັງໃຫຍ່ເນາະ ຕົ້ນໝາກຂີ້ຫູດ. ແນະນຳເພິ່ນນີ້ເດີພີ່ນ້ອງ ວ່າໃສ່ແນວໃດນີ້ນະ ເພິ່ນວ່າມັນເຫຼືອງໝົດເລີຍ. ມັນເປັນນຳອັນປວກກັດໃດ ມັນມີປວກ ແຕ່ເຮົາຢາກຮູ້ວ່າໃສ່ຫຍັງມັນຈັ່ງເຊົາຫັ້ນນະ. ປວກເນາະ. ເຫັນບໍ່ ໃບມັນເລີ່ມເຫຼືອງ. ນີ້ ຕົ້ນໝາກຫຸ່ງນີ້ຊິເຫຼືອງຄູ່ຕົ້ນເລີຍ. ຢາອັນນະ ສີດມາສີດໃສ່ກໍໄດ້ບໍ່ເນາະ. ມາຫວ່າງໜຶ່ງນະຂຽວ ບາດນີ້ດອກເຫຼືອງໆ. ໂອ້ ເບິ່ງແດ່ດອກນີ້ ຈັກໜ້ອຍກໍໄດ້ກິນໝາກ ເດ້ ແກງໃສ່ໜໍ່ໄມ້ເຂົ້າກັນປານຫຍັງເລີຍເດ້ນີ້. ໝາກຖົ່ວກໍແກ່ ໝາກບວບ. ອໍ ມາເບິ່ງໝາກຖົ່ວນີ້. ມັນຢາກແກ່ແລ້ວບໍ່? ບໍ່ມີຜູ້ກິນ. ເຮົາບໍ່ໄດ້ເຫັນຕອນນັ້ນ. ມັນຢູ່ໃນພຸ້ນ ເຫັນໝາກຖົ່ວພຸ້ນ. ມາແນ່ໝາກຖົ່ວພີ່ນ້ອງ ເຕັມຢູ່ ພໍຕຳຢູ່ ເພາະວ່າມັນບໍ່ໄດ້ມີຫຍັງ ມີແຕ່ຝຸ່ນ. ປາ ງາມໆເລີຍ. ໂອ້ ບັກຫຼາຍທາງໃນພຸ້ນ. ທາງນອກກໍຊິເປັນຕົ້ນໝາກບວບອອກດອກລະ ດອກນີ້ແກງນີ້ປ້າຄັກແລ້ວນີ້ ໜໍ່ໄມ້ເຮົາຫາມາແກງໃສ່. ເຫັນເພິ່ນຂາຍຢູ່ຕະຫຼາດກໍໄດ້ ເທິງໝາກອຶ ຍອດໝາກບວບ ຫຼາຍແນວປົນກັນ. ໄຟໂຊລາເຊວເພິ່ນກໍເລີ່ມຮຸ່ງແລ້ວຕາມຫົນທາງຄ່ຳ. ເພິ່ນປູກໜໍ່ໄມ້ໄວ້ກໍໜຶ່ງ ອາດຈະເປັນໜໍ່ໄມ້ກິນຊຸງບໍ່ ຄືຢູ່ເຮືອນເອື້ອຍແຫຼມນະພີ່ນ້ອງ ພໍດີໄດ້ກິນກໍໜຶ່ງກໍໄດ້. ມັນໃຫຍ່ມາຈັກໜ້ອຍນີ້ ມັນຊິເປັນແໜງ ແຕກອອກຕາມລຳ ພໍໄດ້ແກງ. ເພິ່ນເທແລ້ວແຫຼະພີ່ນ້ອງ ແຫ້ງໝົດແລ້ວ. ນີ້ ງາມຫຼາຍ ທັງຂ້າງທັງໜ້າ ແມ່ນ ຈັ່ງບໍ່ເປື້ອນ. ທາງນີ້ ທາງນີ້ແຮງໜາຄັກ ເວລາຝົນຕົກອີ່ຫຍັງກະມັນແຫ້ງໄວຫັ້ນນະ. ຫວ່າງເຮົາຢູ່ເດ້ ແຖວນີ້ເຮົາທ່ຽວໄປທ່ຽວມາ. ແມ່ນ ທາງນອກເຮົາກະເດ້ພີ່ນ້ອງ ບ່ອນປູກຜັກນະ ຈົ່ງໄວ້ຫຼາຍ. ບ່ອນປູກຜັກນະ ຫຼາຍແມັດໄດ໋. ແມ່ນ ທາງໜ້ານີ້ກະຊ່ຳຊິປູກ ແຕ່ນີ້ ເພາະວ່າເຮົາກະປູກແບບກິນເຮົາເອງ. ແຕ່ນີ້ໄປຫາພຸ້ນກະປ້າ ຊ່ຳຊິປູກແລ້ວ ຊ່ຳນີ້ກະໄດ້. ມັນກະດີກວ່າເຮົາໄປຊື້ເພິ່ນປູກ. ແມ່ນ ເທົ່າທີ່ເຮົາກຸ້ມກິນໃນຄອບຄົວ ພໍໄດ້ກິນ ບໍ່ໄດ້ຊື້. ຄ່ຳມາກະປິດເອົາແຖວເຮືອນແຫຼະ ໃສ່ແກງໃສ່ຫຍັງກະສະບາຍພີ່ນ້ອງ ບໍ່ຕ້ອງແລ່ນໄປຕະຫຼາດໄປໃສ ມັນໄກ. ເປັນແລ້ວນະ ໝາກບວບນະພີ່ນ້ອງ ເປັນແລ້ວ ອັນນີ້ ເປັນແລ້ວ. ອັນນັ້ນກະເຕັມແລ້ວນີ້ ຊ່ຳຊິກິນແລ້ວນີ້ ເອົາມາລວກນະ ແຊບແທ້ໃດ໋ ລວກໝາກບວບ ລວກໃສ່ກັບຜັກ ຈ້ຳແຈ່ວ ແຊບ. ແຕ່ເກົ່າກະພາກັນລວກກິນຢູ່ ບໍ່ໄດ້ຍັງເນາະ ຂາຍຂາດ. ແມ່ນ ໝາກບວບນີ້ ເຮົາລວກ ມັນເປັນໝາກບວບອັນແລ້ງ ພີ່ນ້ອງປູກໄວ້ກະພໍໄດ້ກິນ ເພາະວ່າຊ່ວງນີ້ນັ້ນ ຕ້ອນຮັບອັນໜໍ່ໄມ້ນີ້ ຕຽມຢາດີກະເພາະໄວ້ເດີ. ກະເພາະອັນນັ້ນ ກະເພາະຖາມຫາຢູ່ ຫາກມີຢູ່ ພາກັນກິນ ອັນຮາກໄມ້ທຳມະຊາດນະ ພີ່ນ້ອງເພິ່ນຂາຍເດ້ ແຕ່ເຮົານີ້ແຫຼະບໍ່ມີເວລາຕົ້ມກິນ ແບບວ່າເຮົາບໍ່ໄດ້ເປັນກະກິນໄດ້ ແຕ່ວ່າແຕ່ລະຄົນນະເປັນຢູ່ແລ້ວເນາະ. ແມ່ນ ເປັນເບິດພີ່ນ້ອງ ແຕ່ວ່າເຮົານະເປັນອາຫານພື້ນບ້ານ ແລ້ວກະກິນໄປ. ໜໍ່ໄມ້ຫຼາຍເດ້ຊ່ວງນີ້ ໃຜກະຕິດແຕ່ໜໍ່ໄມ້ຫຼາຍ ແລະໜໍ່ໄມ້ຫຼາຍອອກ. ມາ ພາຍ່າງມາເບິ່ງທາງໜ້າກ່ອນ ໄດ້ຫຼາຍຢ່າງ ໄດ້ຫຼາຍຢ່າງແລ້ວພີ່ນ້ອງ. ຊິມີອັນຜັກອີ່ຕູ່ ແລ້ວກະໝາກອັນຜັກຫອມ ແລ້ວກະຜັກບົ້ງ ຊິໄດ້ຜັດຜັກບົ້ງໄຟແດງ ຜັດຜັກບົ້ງໄຟແດງ ຈັກຊິເປັນໄຟແດງຫຼືໄຟຫຍັງ ຊິເປັນໄຟ ໄປ ມາຍ່າງເບິ່ງທາງໜ້າກ່ອນພີ່ນ້ອງ ຈັກໜ້ອຍຈັ່ງພາກັນກັບເມືອຄ່ຳລະ. ທາງໜ້າກະ ທາງໜ້ານີ້ກວ້າງເຕີບພີ່ນ້ອງ ເຫຼືອຫຼາຍທາງໜ້າກະໄດ້ ຈາກເຮືອນອອກມາກະໄກເຕີບ 4-5 ແມັດ. ໂອ້ ແຕ່ນີ້ອອກໄປກະຍັງຢູ່ປະມານ 5 ແມັດ 6 ແມັດພຸ້ນ ຊ່ຳຊິປູກພີ່ນ້ອງ. ລົດກະພາກັນມາຈອດໄວ້ແຈນີ້ ມີແຕ່ຊິພາກັນກັບພີ່ນ້ອງ ມັນຄ່ຳແລ້ວ. ມາເອົາຜັກເມືອໃສ່ຕົ້ມໃສ່ແກງ. ໂອ້ ທາງກະເພິ່ນເທຫີນຄົບຄັກແນ່ ເພິ່ນສ້ານຂຶ້ນໄດ໋. ເພິ່ນຈ້າງຄົນມາສ້ານໂຕມັນຫຼົ່ນລົງຂ້າງທາງ ສ້ານຂຶ້ນມາເທິງພີ້. ນ້ອງໄຟໂຊລາເຊວກະຈົນຮຸ່ງແລ້ວພີ່ນ້ອງ ຄ່ຳຫຼາຍເຕີບ. ໂອ້ ເຮືອນຄົນມາຢູ່ຫຼາຍແລ້ວ ໂຕທາງພຸ້ນແຮ່ງມາຢູ່ຫຼາຍ ເພາະວ່າມັນຊິກວ້າງມາພີ້ດິນເພິ່ນ ແລ້ວກະຍາວໄປທາງຕົ້ນໄມ້ໃຫຍ່ນະພຸ້ນລະ ກາຍຕົ້ນນັ້ນໄປອີກດິນເພິ່ນ. ອັນນີ້ຊິເປັນດິນເພິ່ນມາເຮັດດິນຈັດສັນໃໝ່ໂຕນີ້ກໍໄດ້ ຍັງມີລົດດຸດຈອດຢູ່ທາງໃນຢູ່ ລົດແທັກເຕີເພິ່ນມາດຸດທາງ ເພິ່ນມາເຮັດດິນຈັດສັນຕິດກັນນີ້ແຫຼະ. ສະບາຍດີ ໂດຍ ບັນຍາກາດທາງນອກພີ່ນ້ອງ ທາງນີ້ເພິ່ນຊື້ເບິດແລ້ວພີ່ນ້ອງ ແຖວນີ້ນະ ແຕ່ວ່າເພິ່ນທັນເຮັດຮົ້ວຊື່ ມາຊ່ວງກ່ອນມາເຜົານະ ເພິ່ນກໍມາເບິ່ງດິນເພິ່ນຢູ່ ເພິ່ນຊື້ປະໄວ້ ລາງເທື່ອກໍລົງຮອດດິນພີ່ນ້ອງ ເພິ່ນກໍໄດ້ ຊື້ແລ້ວເພິ່ນໄປເຮັດວຽກທາງອື່ນຕ່າງແຂວງມາ ແລ້ວລົງດິນຜູ້ເຈົ້າກໍມາຖາມ ເພິ່ນຊື້ໄປແລ້ວ ແຕ່ວ່າເພິ່ນທັນເຮັດຮົ້ວ ໂຕເພິ່ນເຮັດຮົ້ວແລ້ວກໍມີ ຍັງກະໂຍນໆໄປທາງພຸ້ນລະດິນພຸ້ນ ຍັງແຕ່ທາງສົ້ນພຸ້ນລະ ແຖວນີ້ເພິ່ນຊື້ແລ້ວແລ້ວ. ເຂົ້າມາຊ່ວງແລງໆ ພີ່ນ້ອງເອີຍ ພໍດີມືດມື້ນີ້ກໍໄດ້ ພາກັນມາຫາ ເນັ້ນຫຼັກໆກໍຄືພາກັນມາໝາກຜັກພີ່ນ້ອງ ຊິເອົາເມືອໃສ່ອ່ອມໃສ່ເອັນ ແຕ່ກະພໍດີຫາໜໍ່ໄມ້ໄວ້ແດ່ ກະເອົາຜັກມາໄວ້ໃສ່ແກງ ໃສ່ໜໍ່ໄມ້ແດ່. ກະມີແຕ່ວ່າຄລິບນີ້ ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ຂອບມຸກຂອບໃຈຫຼາຍໆທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ. ໂດຍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.